ເອົາ ພີ່ນ້ອງເອີຍ ມື້ນີ້ອອກມາຫາລຸງແອັດ ເອົາເບິ່ງລາວລ້ຽງຫຼານສອງຄົນຜົວເມຍລາວ. ຜູ້ແມ່ເພິ່ນໂທມາ ພີ່ນ້ອງເອີຍ ຜູ້ແມ່ເພິ່ນໄປເຮັດວຽກຢູ່ໄທເດ້ນະ ຫຼານນ້ອຍ. ໂອ້ ເອີຍ ແມ່ເພິ່ນຖິ້ມໄປຢູ່ໄທແລ້ວ ພີ່ນ້ອງເອີຍ ບັດຕອນນີ້. ຜູ້ບັກຫຼ້າຍິ້ມໃສ່ເດ້ ຍິ້ມໃສ່ນີ້ ແມ່ບັກຫຼ້າຄິດຮອດນະ. ເດັກຊາຍວໍລະວຸດເພິ່ນວ່າ ເດັກຊາຍວໍລະວຸດນີ້ ລ້ຽງສອງຕາຍາຍ ພີ່ນ້ອງເອີຍ ສອງເຖົ້າເພິ່ນຢູ່ໄຮ່ຢູ່ນາ ລຸງລາວກໍໄດ້ ຜູ້ເຖົ້າໄດ້ລູກ ຜູ້ເຖົ້າໄດ້ລູກ ນີ້ແຫຼະ ພີ່ນ້ອງເອີຍ. ຄົນໄດ້ລູກໄດ້ເມຍໃໝ່ກໍໄປຫາເງິນຫາຄຳແຫຼະ ຢູ່ບ້ານມັນຫາບໍ່ໄດ້ ພີ່ນ້ອງ. ເບິ່ງລຸງລາວໄປປັ່ນຄັນພຸ້ນ ພີ່ນ້ອງເອີຍ ພຸ້ນ ພຸ້ນ ປັ່ນຄັນຍາມແລ້ງ ປັ່ນຄັນຍາມແລ້ງພຸ້ນ ເຫັນບໍ່ ຄັນໃຫຍ່ໆພຸ້ນ ແມ່ນແລ້ວນະ. ບໍ່ກົວລົດດຸດຜູ້ໃດ ລາວເຮັດນະ ເຫື່ອແຕກເຫື່ອແຕນ ເຫື່ອແຕກເຫື່ອແຕນ ມາເອົາຫຼານບັດຕອນນີ້ ພີ່ນ້ອງເອີຍ. ຊິວ່າແນວໃດ? ຢາກໄດ້ຢາກດີລາວວ່າ ແມ່ເລືອກໃຫ້ແລ້ວເດ້ ບໍ່ຜິດຈາກຄວາມຢາກ. ບໍ່ໄດ້ເສຍເງິນເສຍຫຍັງດອກ ບໍ່ໄດ້ເສຍເງິນ ແມ່ເລືອກໃຫ້ແລ້ວ ແມ່ຖິ້ມໃຫ້ແລ້ວ. ມີ ສູ້ນຳວຽກນຳງານ ມຶງກໍມີຊື່ຄືກັນ ແລ້ວຈັ່ງກໍເອົາ ເພິ່ນຢາກກິນໃນຄອບຄົວ. ນະ ບໍ່ເຮັດຈັ່ງຊີ້ກັນ ນີ້ແມ່ລີ້ ລູກແມ່ລີ້ ນີ້ ນີ້ນະ. ເຮັດຖ້າລູກຖ້າຫຼານ ນີ້ນະ ເຮັດຖ້າລູກຖ້າຫຼານ ພີ່ນ້ອງເອີຍ. ລູກຫຼານກໍໄດ້ກິນແລ້ວຕອນນີ້ ລູກເນາະ. ນີ້ແຫຼະ ພີ່ນ້ອງເອີຍ ໄດ້ສືບຕໍ່ກິນໄປເລື້ອຍ ກິນຕໍ່ໄປອີກ. ດື້ເນາະ ແຕ່ວ່າໃຫ້ເຮັດ ຂີ້ມູກໄຫຼຢູ່ທຳມະດານີ້ແຫຼະ. ເຮັດເອົານະ ມັນເປັນອາການແບບວ່າແນວໃດເນາະ ຜູ້ໃຫຍ່ ເຮັດໃຫ້ລູກຕໍ່ໄປເລື້ອຍໆ ຈຳເປັນໜ້າທົ່ງນ້ອຍ ຈຳເປັນໜ້າທົ່ງໃຫຍ່ ເຮັດໄປເລື້ອຍໆ ຄູ່ເຊັ່ນຄູ່ເຜົ່າ. ຊົ່ວລູກກໍເຮັດ ຊົ່ວພໍ່ກໍເຮັດ ຂ້ອຍມັນກໍໃຫຍ່ໄປເລື້ອຍໄດ໋ນະ. ຖ້າດຸແລ້ວກໍເຮັດໄດ້ເນາະ ຖ້າດຸໄດ້ລະ ແຕ່ວ່າໃຫ້ດຸ ໃຫ້ຂະຫຍັນນີ້ແຫຼະເວີຍ. ນຳວຽກນຳງານ ເມື່ອຍກໍເຊົາ ເມື່ອຍບໍ່ ເມື່ອຍບໍ່ໂດນ ເມື່ອຍບໍ່ ເຊົາເມື່ອຍ ເຮົາກໍພັກ ມີແຮງແດ່ເຮົາກໍໄປສູ້ຕໍ່ອີກ. ດື້ ເອົາຢູ່ຊັ້ນ ອີຫຍັງລູກ ອີຫຍັງ ອີຫຍັງ ເບິ່ງຫຼານແລ້ວ ພີ່ນ້ອງເອີຍ ຜູ້ ບັກຫຼ້າຢາກນອນ ເດັກຊາຍວໍລະວຸດ ພໍ່ແມ່ຖິ້ມໄປແລ້ວຕອນນີ້ເອີຍ. ຊິລັກເມືອຢູ່ ຊິລັກເອົາເມືອນຳຢູ່. ໄປບໍ່ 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 ໃສ່ນົມ ໃສ່ເຂົ້າ ໄປຢູ່ນຳບໍ່ນີ້? ວາຍ ມາແລ້ວກໍຮ້ອງປະລີ ເອີຍ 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 ແນມເບິ່ງກ້ອງຢູ່ເດ້. ເອີຍ ເອີ້ນແມ່ບັກຫຼ້າບໍ່? ເອີ້ນແມ່ບັກຫຼ້າບໍ່? ເອີ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ເບິ່ງສວນຜັກສວນຫຍ້າລາວພີ່ນ້ອງ ລາວປູກໄວ້ຫຼາຍປີ ຈັກໜ້ອຍກໍໄດ້ກິນໝາກເບິດແຫຼະພີ່ນ້ອງເອີຍ. ໝາກມີ ໝາກອັນນັ້ນກໍມີ ໝາກໝອກ ໝາກມ່ວງ. ເບິ່ງເອົາພີ່ນ້ອງ ລາວປູກໄວ້ເບິດນີ້ ແຖວນີ້ແມ່ນເບິດແຫຼະ ໝາກມ່ວງຫຍັງໆນີ້ ກຳລັງຊິຈໍດອກຈໍຫຍັງ ໝາກມີ ໝາກມ່ວງ ໝາກນັດ ໄຜ່ ເພາະວ່າລາວຢູ່ນາເລີຍເດ້ພີ່ນ້ອງ ອາໄສຢູ່ນາເລີຍ. ຫົວຂ່າ ຫົວສິງໄຄ ຄົບເບິດນະ ອອກມານາແລ້ວ. ນ້ຳກໍຊິເປັນນ້ຳໂຍກເດີພີ່ນ້ອງ ນ້ຳໂຍກ ເປັນບ່ອນນ້ຳໂຍກ ນ້ຳໂຍກແບບຕາມບ້ານນອກບ້ານນາເຮົາ. ໄຜ່ລາວກໍໄດ້ກິນພີ່ນ້ອງ ເຫັນບໍ່? ລາວຫົດຄູ່ມື້ກໍຊິໄດ້ກິນພີ່ນ້ອງ. ນີ້ຄືແນວນີ້ ຍາມນັ້ນໄດ້ແກງພີ່ນ້ອງ ໜໍ່ໄມ້ປົ່ງ ໜໍ່ໝອກໜໍ່ໄມ້ລາວ ຂ່າຄື ມີຊິງກອກຊິງໄຄ ພິກເພິກ ບໍ່ໄດ້ເກັບກິນ. ນີ້ຕົ້ນໝາກນອກໝາກນາວລາວ ລາວປູກເບິດນະພີ່ນ້ອງ ມີເບິດ ຄົບເບິດນັ້ນແຫຼະເນາະ. ຕົ້ນໝາກນັດລາວນີ້ ປູກພໍໄດ້ກິນເນາະ ລາວກໍໄດ້ປູກຫຼາຍ ປູກພໍໄດ້ກິນ ເຫຼືອກິນກໍຈັ່ງແບ່ງໃຫ້ພີ່ໃຫ້ນ້ອງ ເອົາພໍຊິໄດ້ຂາຍ. ໝາກໝອກໝາກມີກຳລັງເປັນໝາກ ໃຫ້ໂຕເລ່ນໂຕເລ່ນຢູ່ພີ່ນ້ອງເອີຍ. ວ່າບໍ່ໄດ້ອອກມາຫາລາວດົນເຕີບເນາະ ຕັ້ງແຕ່ບວດ ບໍ່ກໍ 10 ກວ່າມື້ແລ້ວພີ່ນ້ອງ ບໍ່ໄດ້ອອກມາຫາ ມີແຕ່ເມຍອອກມາ. ອັນໄຜ່ ໄຜ່ນະ ລາວກໍປູກກິນ ເຫັນບໍ່ພີ່ນ້ອງ ປູກ ເຂົາເອີ້ນໄຜ່ໄມ້ໄລ່ເນາະ. ເຕົາພີ່ນ້ອງ ເຕົາລາວ ລົງເຕົາຂາຍຖ່ານເນາະ. ໂອ້ ເຟືອງພຽງລາວ ສວນໝອກສວນມັນລາວກໍທາງພຸ້ນ ດິນລາວຫຼາຍພີ່ນ້ອງ ດິນລາວ ຫ້ອງມີເບິດ. ເອີຍ ກິນນົມແລ້ວ ກິນນົມແລ້ວ ເດັກຊາຍວໍລະວຸດ ເດັກຊາຍວໍລະວຸດ ຈັບໃຫ້ກິນດີແດ່ເຖາະ. ມື້ນີ້ບ່າວກ້ອງກໍອອກມາເອົາອັນນ້ຳໄປກິນ ກິນໄດ້ນະ ບໍ່ໄດ້ກິນໄດ້ດູດເປົ່າໄດ້ນະ ບໍ່ມີນົມ. ຊິຫຼັບ ຊິຫຼັບຍາມມື້ແລງນີ້ບໍ? ຫຼັບ ຫຼັບ ລົມຫົວລົມຄວາຍແລ້ວກໍຄືຫຼັບ ກົດໄປກົດມາກໍນອນ. ເຊົ້ານີ້ລຸງລາວກໍໄປຫາເລືອກຕັ້ງ ໃຊ້ສິດ ໃຊ້ສິດເລືອກຕັ້ງຢູ່ລາວ ເຊົ້ານີ້ຢູ່ວັດເນາະ ຄົນຫຼາຍເດີພີ່ນ້ອງເອີຍ ເພາະວ່າເລືອກຕັ້ງວັນທີ 22 ກຸມພາ ທຸກແຂວງ ທຸກເມືອງຕ້ອງໄດ້ເລືອກຕັ້ງພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ເປັນເນາະ ເອີ້ນເລືອກຕັ້ງອີ່ຫຍັງບໍ່ຈັກ ເລືອກໄປຊື່ໆເນາະ. ເພິ່ນມາເປັນຄົນຮັບໃຊ້ປະຊາຊົນເພິ່ນວ່າ. ຢູ່ສອງເຖົ້າລ້ຽງຫຼານພີ່ນ້ອງເອີຍ ຢູ່ໄຮ່ຢູ່ນາ ລູກເຂີຍກັບລູກສາວໄປເຮັດວຽກຢູ່ໄທ. ຢູ່ນາກໍໂລ່ງດີພີ່ນ້ອງ ສະດວກສະບາຍຢູ່ດອກ ຢູ່ນາກໍໄດ້ ມີນ້ຳມີໃນ ບໍ່ໄດ້ຫາບນ້ຳຫາບໃນຄືແຕ່ກີ້ປານໃດ. ບໍ່ອຶດນ້ຳປານໃດແຫຼະ. ນ້ຳກໍຍົກຂຶ້ນມາ ຫາບຂຸດນ້ຳບໍ່ດິນ ຫາບໄກໆມາແຫຼະ. ມື້ນີ້ຄະແນນມີນ້ຳບາດານ ບາດານຊັ້ນເທິງເຮົາ ບໍ່ແມ່ນຊັ້ນລຸ່ມ ນ້ຳບາດານພີ່ນ້ອງເອີຍ. ແຕ່ນ້ຳຊັ້ນລຸ່ມປະຈາງ ມີນ້ຳເທິງຫີນ ຄັນເຈາະເລິກກໍມັນກໍຈາງ. ເຈາະລົງກາງໃນຫີນ ກາຍຫີນນະຈາງ ເທິງຫີນນີ້ແຊບ ນ້ຳທຳມະດາ. ຮ້ອນເດີພີ່ນ້ອງເອີຍ ມື້ນີ້ຮ້ອນໆ ສອງສາມມື້ກໍລົມ ບັດຕານີ້ສອງມື້ມານີ້ຮ້ອນ. ໂອ້ ລຸງລາວຖາງປ່າແປ່ນເອີດເຕີດເລີຍພີ່ນ້ອງ ຖາງ ເຮັດອີ່ຫຍັງອີກລຸງໂຕນະ? ຖາງອີ່ຫຍັງໂຕນະ? ໃນປູກມັນໄວ້ພຸ້ນແຫຼະເນາະ. ໂອ້ ດິນລະລາຍ ຕົ້ນໄມ້ ຕົ້ນໄມ້ອັນນັ້ນເດ້ນະ ໄມ້ອີ່ຫຍັງກໍລຸງ? ໄມ້ສາດ ໄມ້ຕະແບງ ບໍ່ມີໄມ້ຕະແບງເນາະ ມີແຕ່ໄມ້ສາດ ໄມ້ສາດບໍ່ເອີ້ນ. ໄມ້ສາດ ໄມ້ຈິກ ຕະແບງກໍສັກອີກດອກ ອີກ 10 ປີກໍຂາຍໄມ້ເສັ້ນ. ອໍ ໄດ້ເຮັດເຮືອນໄດ້. ຂາຍໄມ້ເສັ້ນ ຮະ? ໂອ້ຍ ເຊື່ອຂ້ອຍນີ້ ເຫຼັກກໍຊິ ໄມ້ເຫຼັກບໍ່ທໍ່ໄມ້ໄດ໋ ດຽວເຂົາຊິຫຼິ້ນໄມ້ພຸ້ນແຫຼະແນ່. ໄມ້ເດ້ມັນທົນ ໄປວຽກ ເຫຼັກພັນຄາວດຽວກໍສອດແບບຂາດໜ່ວຍໂລດເດ້. ເຫຼັກຕໍ່ ເຫຼັກບາງ ມັນບາງໆເນາະ. ອັນເອົາວຽກ ດຽວນີ້ພັດ ໂອ້ ບໍ່ເສຍນະ ເສັ້ນລຸໜຶ່ງກັບຜູ້ໃດຈັ່ງຊິເບິດ ໄມ້ເຮືອນ ເຫັນບໍ່ ພໍ່ແມ່ເພິ່ນເຮັດ ທົນເນາະ ຊົ່ວເພິ່ນເອງກໍຍັງ ຊົ່ວລູກຍັງໄດ້ຢູ່ ດຽວນີ້ ໄມ້ນີ້ຍັງຄືເກົ່ານີ້ເນາະ ເກົ່າ ແຕ່ບໍ່ຖືກຝົນເດ້ ເຫຼັກເທື່ອກໍເຂົ້າຂີ້ໝ້ຽງກໍໄລ່ໆ ໄລ່ໆກັນກໍອັນນັ້ນເນາະ ໄລ່ເລ່ຍກັນຫັ້ນແຫຼະ ການໃຊ້ງານ ໄມ້ອີ່ຫຍັງນີ້ ໄມ້ອີ່ຫຍັງນີ້ລຸງ? ອັນນີ້ກໍໄມ້ສາດຄືກັນ ໄມ້ສາດ ໄມ້ສາດ ໄມ້ສາດນີ້ເປັນໄມ້ເສັ້ນໄມ້ຫຍັງເນາະ. ໄມ້ຄືໄມ້ແປ ພາກັນມາເລີຍ ສອງຜົວເມຍພີ່ນ້ອງເອີຍ. ສະຫວັດດີຄັບ FC ມາແລ້ວຄັບ. ສອງຜົວເມຍ ດົມກິ່ນມາແລ້ວເວີຍ. ສອງຜົວເມຍ ຫາມົດແດງມາ. ຮະ? ຫາມົດແດງ ຫາມົດແດງຕົ້ມປາ. ປາຫຍັງ? ປະມານ 2 ໂລ. ປາຫຍັງ? ປາໃນທ້ອງ. ຄືບໍ່ສູ່ລຸງກິນນະ? ທັນໄດ້ເຮັດ. ທັນໄດ້ເຮັດ. ເອົາໄປກິນຕິມື້ແລງ. ເອົາໄປກິນຕິລຸງ. ວັນ 2 ໂລປາຍ. ກິນນະ ເຮົາກໍກິນຢູ່ເລື້ອຍຢູ່ແລ້ວ ລະກິນນະ ລະສູ່ກັນກິນ. ໄປເອົານຳເຂົາເຈົ້ານີ້. ເມື່ອວານກ່ອນນີ້ໄປເຂົ້າເລືອດໃຫ້ສາວ ສາວນ້ອຍ ອີກວະ ຫອຍ. ມີບໍ່ຕົກໃນມຸມຫະ? ບໍ່ໄດ້ຫອຍງຸ້ມນະ ກໍຕຶກແທ້. ຫອຍຈູບເດ້ຊະ. ຈູບໄດ້ ເພາະອ້ອມ ບໍ່ໄດ້. ກິນໄດ້ສອງເທົ່າ. ກິນປານໃດ? ຕຳແຂນຂອງຕົວໜຶ່ງ. ປາໃຫຍ່ ໃຫຍ່ແຮງວະ. ຕຶກໃນຫ້ວຍບໍ່ເດ້? ຕຶກໃນ ໃນຜາຍ. ປີງ ມີປີງວະ? ບໍ່ນະ ມີປີງຫົວໂຕ. ຫ້ວຍ ມີແຕ່ປາຊິ. ປາລາວມາປ່ອຍ. ລຸງເລີຍໄປປີ້ງປານ້ອຍ. ຫອຍ ຫອຍກໍມີ. ແບ່ງ ພີ່ນ້ອງເອີຍ ໂຕປາໃຫຍ່ສອງໂຕ ແບ່ງໃຫ້ລາວຄົນລະໂຕ. ດຽວມື້ໜ້າມື້ໃນຈະອອກມາຫຼິ້ນນຳລາວເນາະ.